ເອົາຫຍ້າເທີນຫັ້ນເດ້ ກຶດເອົາໃບເທີນນັ້ນ. ເອົາຄ່ອຍໆ ຄ່ອຍໆ ເນາະ. ໄວ້ແຕ່ກີ້ໃໝ່ ວ່າສອນໃຫ້ເດີວ່າ ແລ້ວເຂົາຈ່າຍເງິນໄປປັບໜ້ອຍໜຶ່ງ ບໍ່ນັ້ນຊິປັບທາງເມືອເລີຍ ເອົາແຫຼະ. ເຮົາກໍບໍ່ເວົ້າແລ້ວ ກັບເວົ້າກັບອັນ ເອົາ ເຮັດ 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 ມາ ມາ ມາ. ໂອ້ຍ ເອົາ ຮ້ອນເອົາ ຊື້ນ້ຳມາໃຫ້ທາງເຂົາເຈົ້າກ່ອນບາດນີ້ພີ່ນ້ອງເນາະ. ມາແຕ່ໄຮ່ແຕ່ສວນກໍບໍ່ໄດ້ຢຸດໄດ້ຢ່ອນ ມາແລ້ວກໍມາຕໍ່ທີ່ດິນແປງໃໝ່ເລີຍບາດນີ້ພີ່ນ້ອງເນາະ. ເອົາ ມາຕໍ່ກັນອີກພີ່ນ້ອງເນາະ. ຫຼັງຈາກຄລິບທີ່ແລ້ວກໍເຮົາໄດ້ເບິ່ງນຳກັນ ສຳລັບທາງເອົາເສົາຫຼັກຮົ້ວຝັງ ຫາກໍໄດ້ສອງຈຸດ ແລ້ວກໍເຫຼືອອີກສອງຈຸດບາດນີ້ພີ່ນ້ອງເນາະ. ພໍດີກໍທາງພໍ່ນ້ອງມາຍກັບແມ່ກໍມາແຕ່ວຽກສ່ວນຕົວລາວເນາະ ຫຼືວ່າວຽກສວນໄຮ່ສວນມັນລາວຫັ້ນແຫຼະພີ່ນ້ອງເນາະ ໄປຖາງຫຍ້າ ແລ້ວກໍກັບມາ ແລ້ວກໍໄປປັບໜ້າດິນຕໍ່ອີກເນາະພີ່ນ້ອງເນາະ. ຕອນນີ້ກໍເປັນເວລາປະມານ 4 ໂມງແລງເນາະ ອາກາດກໍຍັງຮ້ອນເອົ້າ ຄຶ້ມຟ້າຄຶ້ມຝົນພີ່ນ້ອງເນາະ ແຕ່ວ່າຟ້າຝົນບໍ່ຕົກເນາະ. ເອົາເນາະ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າພີ່ນ້ອງເອີຍເນາະ. ຊື້ນ້ຳໄປຝາກລາວກ່ອນ ອາກາດຮ້ອນເອົ້າ ກິນນຳກັນເນາະພີ່ນ້ອງເນາະ. ເອົາ ມາເບິ່ງນຳກັນເນາະ ສຳລັບທາງຄອບຄົວເຂົາເຈົ້າກໍນີ້ແຫຼະພີ່ນ້ອງເອີຍ ກໍຖືວ່າສົມທີ່ເພິ່ນຢາກໄດ້ຢາກມີຢູ່ເນາະ ກຳລັງເລີ່ມປັບໜ້າດິນໜ້າທາງ ແລ້ວກໍທາງພໍ່ຕູ້ອາເດຍເນາະ ກໍມີພີ່ນ້ອງ FC ກໍຊົມເຊີຍເນາະ ເພາະວ່າກໍບ້ານໃກ້ເຮືອນຄຽງ ລາວກໍມາຊ່ອຍສອງເທື່ອແລ້ວເດ້ພີ່ນ້ອງເນາະ. ມື້ນີ້ກໍມາຍໍເສົາຊ່ອຍນຳບໍ່ຊຽງ ມື້ນີ້ກໍພີ່ນ້ອງເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ໄປເບິ່ງນຳກັນ ພຸ້ນລະຢູ່ໃນພຸ້ນ. ມັນເນາະ ຫຼືວ່າເຄືອໝາກອຶ ອັນນີ້ກະຂອງທາງນ້ອງນ້ຳ ແຕ່ວ່າໝາກຍັງບໍ່ທັນໄດ້ເປັນຢູ່ເນາະ. ໂອ້ ຜູ້ພີ່ນ້ອງເນາະ ເພິ່ນຊ່ອຍກັນຂຸດປັບໜ້າດິນ ປາດໂທ້ ຫຍັງເນາະບາດນີ້ພີ່ນ້ອງ. ໂອ້ ເຫັນແລ້ວ ເຫັນແລ້ວ ປາດໂທ້. ພໍຈັ່ງວ່າດິນຢູ່ລຸ່ມພຸ້ນ ບັດຄືວ່າອັນນີ້ເນາະ. ພໍຈັ່ງວ່າແຈບ ພໍຈັ່ງວ່າເນື້ອທີ່ຈັ່ງງາມ ເພິ່ນຂຸດເອົາດິນຢູ່ພີ້ ອັນນີ້ເນາະ. ໂດຍ ເອົາເນາະ. ເອົາ ເປັນຫຍັງຫັ້ນນະ? ເຮີ ນີ້ມືບໍ່? ໂອ້ຍ ນິ້ວຂາດບໍ່? ອໍ ມັນບາດຊື່ໆບໍ່? ໂອ້ ເອົາ ກຶດເອົາ ກຶດເອົາ ເອົາຫຍ້າເທີນຫັ້ນເດ້ ກຶດເອົາໃບເທີນນັ້ນ. ເອົາ ຄ່ອຍໆ ຄ່ອຍໆ ເນາະ. ແຂງບໍ່? ແຂງຢູ່ບໍ່? ຮະ? ເນາະ ຊ່າງຂຸດເນາະ ເຈົ້າກໍເອົາ ລະວັງເດີຫາເນາະ ມີຫຍັງແດ່ຢູ່ໃນຫາ. ມາຊ່ອຍກັນເນາະ ນີ້ພີ່ນ້ອງເອີຍ ເຕັມຢູ່. ເຈັບແຮງບໍ່ລູກ? ອໍ ມັນບາດເນາະ. ອໍ ບາດເລືອດອອກຊື່ບໍ່? ອ່ອນເບິດນະ. ມັນເປັນແຂງຫຼາຍ. ໃຫ້ແລ້ວກູ ນີ້ເອົາເນາະ ຂຸດແລ້ວກໍຍູ້. ເອົາອັນນັ້ນ ໃບອັນນັ້ນແຫຼະມາກຶດເອົາ. ຊ່ອຍກັນພີ່ນ້ອງເອີຍເນາະ ຜູ້ ໂທ້ເນາະ. ເອົານ້ອງໄມ້ ເອົາລູກ ເອົານ້ຳ ມີຢູ່ສອງຕຸກຫັ້ນແຫຼະ ແບ່ງກັນກິນເບິດສຸຄົນຫັ້ນແຫຼະເດີ. ໂດຍ ພາກັນຍິນເອົາເນາະ. ຂອບໃຈ ພຸ້ນລະ ເອົາໄວ້ຮົ່ມພຸ້ນກໍໄດ້ ແລ້ວກໍພາກັນໄປຍິ້ນເນາະ ຫຼື ເອົາ ໄປພາກນີ້ຫຼັກດຽວບໍ່? ໂດຍອ້າຍ ດຽວຝັ່ງນີ້ ແລ້ວກໍຈັ່ງອັນນີ້ ອີກຫຼັກໜຶ່ງ ເຫຼືອອີກສອງຫຼັກ. ຄິດວ່າເຂດຢູ່ນີ້ເຮົາຈະປາກແມ່ນ ຮະ? ບ່ອນນີ້ເຮົາຈະປາກແບບເຂດເຂົາ ບ່ອນນີ້ເຮົາກໍຂຸດເລິກແລ້ວກໍເຂົ້າໃຈໜ້ອຍໜຶ່ງວ່າໂຕນີ້ແດນນະ. ບໍ່ ເອົາຝັງແລ່ນສຸດເລີຍໂດດໃດ. ຮູ້ຈັກແລ້ວ ແຕ່ວ່າເຮົາຈະຝັງບ່ອນນີ້. ຄັນວ່າເຈົ້າຝັງໝ່ອງນີ້ ອັນດິນເຈົ້າມັນຢູ່ໃນພີ້ໃດ ມັນກໍຄືເກົ່າຫັ້ນແຫຼະວ່າ ຂອງວ່າຫຼັກປູນທີ່ເຮົາຊື້ມານີ້ ຄືຢາກຝັງໃຫ້ມັນສຸດໄດ້ເລີຍ. ມັນຊິໂກນ ມັນຊິຖ້ຳ ມັນຊິສູງຫຍັງກໍແລ້ວແຕ່ ແຕ່ວ່າຂໍໃຫ້ມັນຢູ່ໝ່ອງທີ່ ຈຸດທີ່ມັນແທກຫັ້ນແຫຼະ. ໂດຍ. ເພາະມັນມີຫຼັກ ມັນມີຈຳກັດເດ້. ໂດຍ. ເອົາ ດຽວຈັ່ງຄ່ອຍເຮັດກໍໄດ້ເນາະ. ໂດຍ. ມາລຸຍທາງນີ້ກ່ອນກໍໄດ້ຊັ້ນກະ ຢ້ານແຕ່ຟ້າຝົນນັ້ນແຫຼະມາເນາະ. ບໍ່ແລ້ວ ຊິປັບຟ້າແລ້ວ. ຊິປັບໄດ້ ມື້ນັ້ນກໍບອກແລ້ວ ເລັກພອດ ໃຫ້ຍູ້ແດ່ວ່າ ແຈນີ້ ແດງ ຄືບໍ່ໃຫ້ເຂົາເຈົ້າໄຖຍູ້ໄປນີ້ແດ່ຊະ ດິນ ກໍໃຫ້ແລ້ວ ແຕ່ວ່າ ແຕ່ວ່າ ດິນເຮົາມັນຄືເຫຼືອຫຼາຍຢູ່ເນາະ. ໂດຍ. ໃຫ້ເຂົາເຈົ້າປັກໄຖນີ້ ໄຖເຂົ້າໄປນີ້ ກໍຊິບໍ່ໄດ້ຂຸດອີກນີ້ເນາະ. ບ່ອນນີ້ເຮົາປັກໄວ້ແຕ່ກີ້ໃໝ່ ວ່າສອນໃຫ້ເດີວ່າ ວ່າແລ້ວເຂົາຈ່າຍເງິນໄປປັບໜ້ອຍໜຶ່ງ ບ່ອນນັ້ນຊິປັບທາງເມືອເລີຍ ເອົາແຫຼະ. ເຮົາກໍບໍ່ເວົ້າແລ້ວ ກັບເວົ້າກັບອັນ ຖາມອັນບ່າວບຸນ ດີແລ້ວບໍ່? ດີແລ້ວ ວ່າແລ້ວ ປັບເອງແຫຼະ. ອໍ ນີ້ອັນວ່າໝາກໄຖເນາະ. ໂດຍ. ໝາກໄຖປັກໄຖໄປນີ້ ໄປໄປນັ້ນແຫຼະ ເຫັນບໍ່ນີ້? ເພາະວ່າແລ່ນມັນຢູ່ໝ່ອງຫຼັກໃນຫັ້ນເດ້. ນີ້ໝ່ອງເອື້ອຍລາວຊີ້ໃສ່ນີ້ພີ່ນ້ອງ. ແມ່ນໆ. ນີ້ໄຖເຂົ້າໄປນີ້ ນີ້ ບັດນີ້ເຮົາຊິໄດ້ຂຸດເອົາບາດນີ້ເນາະ. ຂຸດເອົາແລ້ວ ຂຸດແປງ ຄັນວ່າລາວໄຖກວດໄປນີ້ ມັນກໍຊິ ດິນມັນກໍຊິລົງໄປອີກເນາະ. ໂດຍ. ໄກ ຄັນມາໄຖຫຼາຍຢູ່ນີ້ ມີຖົມນ້ຳເລີຍຢູ່ນັ້ນ ຢູ່ລຸ່ມມັນ. ໂດຍ. ກໍຂຶ້ນໜ້ອຍໜຶ່ງ ນີ້ກໍຫາມື້ວານນີ້ນະ ເຮົາປັບດິນ ມື້ວານນີ້ປັບເອົານີ້ແບບຈົກເອົານັ້ນແຫຼະ. ແມ່ນ. ຕອນທ່ຽງ ເມື່ອຕອນທ່ຽງໄປເສຍຫຍ້າໃນໄຮ່ພູ ກໍເລີຍກະທຳນີ້ອີກຕອນແລງ. ໂດຍ. ເອົາ ດຽວພໍດີແລ້ວຊະ ເຮົາພໍໄດ້ມີແນວເຮັດ ກໍວ່າເຮົາກໍປັບໂຕນີ້ໄປນຳເນາະ. ນີ້ເຮົາກໍປັບ ປັບແລ້ວກໍເຮົາຖົມຢູ່ ນີ້ ຢູ່ລຸ່ມ ເຮົາປັບໄປຕາມແດນເຮົານີ້ແຫຼະເນາະ. ຂຸດໄປນີ້ ເຈົ້າເຮັດຖືກຕ້ອງແລ້ວນີ້. ປັບໄປນີ້. ຖືກອັນຂຸດກ້ວຍໂຕນີ້. ໂດຍ ໂດຍ ຂຸດກ້ວຍນີ້ກໍມ້າງໂລດ ເປັນຫຍັງດອກ. ມ້າງແລ້ວໂຕນີ້. ມ້າງຖິ້ມໄປໂລດ. ພາກທາງນັ້ນກໍຂອງເຂົາ. ໂດຍ. ເຮົານີ້ກໍຂອງເຮົາ. ເອົາ ພໍດີແລ້ວ ເຮົາຈັ່ງມີເບິ່ງນຳກັນອີກເນາະ. ບ່ອນນັ້ນກໍເຮົາຍ້າຍແລ້ວນ້ອງ. ໃສ? ບ່ອນຫຼັກຕົວນັ້ນບໍ່ແມ່ນນະ ແດນເຂົາເຈົ້າ ແບບແດນຂອງເຮົາເດ້ ຟາກຫ້ວຍ ແຕ່ກີ້ເຂົາຝັງ ຝັງ ບໍ່ແມ່ນບໍ່? ບໍ່ແມ່ນ. ອໍ ນັ້ນແຫຼະເຮົາຝັງ ເຮົາກໍຂຸດໃໝ່. ໃສນະ? ບໍ່ລໍແລ້ວນ້ອງ ຢ້ານເພິ່ນວ່າເດ້. ເພາະວ່າຕອນເຮົາຝັງນັ້ນ ອັນທາງອ້າຍເຈົ້າເດ້ມາຂຸດໃຫ້. ໂດຍ. ເອົາ ບໍ່ໄດ້ແມ່ນ ບໍ່ໄດ້ແມ່ນຈຸດໝ່ອງນີ້ບໍ່? ບໍ່ແມ່ນ ຈຸດນີ້ກະ ໃຊ່ນະ. ໂອ້ ເຂົາພັງເດັກນ້ອຍ ເວລາລົດພອດຕຳກະ ຫຼັກຕົວນີ້ມັນ ເຮົາບໍ່ໄດ້ປັກຫັ້ນເດ້. ອັນນີ້ແດນ ນີ້ໝ່ອງນີ້ເຮົາຢືນກະ ເຮົາແທກ ມື້ເຂົາແທກກາບຂາຍ ໝ່ອງນີ້ຢືນ. ເຮົາກໍວ່າຢູ່ ຄືວ່າມັນຄືບໍ່ໄດ້ອອກມາຮອດພີ້ເນາະ. ບໍ່ແມ່ນ. ນີ້ແຫຼະ ໂອເຄ ໂອເຄ ເອົາ ໂອ້ຍເນາະ ລຸງເຈົ້າ ແລະ ອ້າຍເຈົ້າ ແລະ ເປັນຄົນຂຸດ. ໂດຍ. ລາວຂຸດໃຫ້ ແລ້ວກະເຮົາກໍ ຈັ່ງຊີ້ແຫຼະ ຄັນວ່າເຈົ້າບໍ່ຢູ່ ເຮົາເວົ້າຈຶ່ງວ່າ ເລີຍວ່າລໍອີກສອງຫຼັກ ຈັ່ງວ່າເຈົ້າມາຈັ່ງເບິ່ງນຳກັນອີກ. ໂດຍ. ນັ້ນແຫຼະ ເຮົາກໍບໍ່ລະທ່າແລ້ວ ຍ້າຍເລີຍແລ້ວ ຍ້າຍເລີຍໂລດແລ້ວ ເອົາໝ່ອງຖືກນີ້ເດ້ ຕຳເຂົ້າໄປໂລດ ຕຳໃຫ້ມັນແໜ້ນໆໂລດ. ດີແລ້ວ ດີແລ້ວເນາະ. ໂດຍ. ເພາະວ່າມັນຄືວ່າອອກໄປພຸ້ນບໍ່ແມ່ນນະ ບໍ່ຢູ່. ເຮົາຄິດວ່າເຮົາເຫັນ ບໍ່ແມ່ນແລ້ວ ກາຍແດນເຂົາແລ້ວ ອັນໜຶ່ງ ໂດຍ ກໍບໍ່ຍາກແລ້ວ. ແດນເຮົາກໍໄດ້ຂອງເຮົາ. ໄດ້ເລີຍເນາະ ອັນນັ້ນ ບາດນີ້ໂອເຄແລ້ວ ບາດນີ້ເຮົາຈັ່ງໄປເບິ່ງຕົວນັ້ນເນາະ. ໂດຍ. ໄປ ດຽວປັບໜ້າດິນໜ້າທາງກ່ອນກໍໄດ້. ເອົາ ກິນນ້ຳກ່ອນໜ້ອຍ ນີ້ກິນນ້ຳກ່ອນ ກິນນ້ຳກິນໃນກ່ອນກໍໄດ້ ປັບເຄຍໜ້າດິນກ່ອນ. ແລ້ວນະ ເຮົາກໍປັບດິນ ແມ່ນ ແຖວນີ້ແລ້ວນີ້ ເວລາໃສ່ງອກໃສ່ງານເຮົາກໍສະບາຍ. ຂຸດລົງມາພີ້ເນາະ ຖົມມານີ້ແຫຼະ. ພຸ້ນແຫຼະ ເອົາດິນແຖວເທິງພຸ້ນແຫຼະເນາະ. ໂດຍ ຂຸດເຄຍລົງມາ ຍູ້ລົງມາ. ຍັງບໍ່ແລ້ວຊ້ຳ ດິນຍັງຫຼາຍຢູ່ດອກ. ໂດຍ. ຍັງເຕັມຢູ່ດອກ. ຍັງໄດ້ຫຼາຍຢູ່ດອກແຖວນີ້ເນາະ. ໂດຍ. ແຕ່ເຊົ້າກໍເຮັດເຊຍະ ຕອນແລງກໍມາເຮັດຢູ່ນີ້ແຫຼະ ຢູ່ນີ້ແຫຼະ. ໂດຍ. ຄ່ອຍປັບຄ່ອຍແປງຢູ່ນີ້ແຫຼະ. ຕອນແລງອາກາດເຢັນໆເນາະ. ໂດຍ ຄ່ອຍເຮັດໄປ. ນີ້ໆ ເອົາ ເຮັດ ຍູ້ລົງໄປພຸ້ນລະ. ໂອເຄ ເອົາ ເອົາ ກິນ ກິນ ກິນແລ້ວບໍ່ນ້ຳໃນ? ຂ້ອຍຊິເອົານ້ຳກ້ອນນະ ບໍ່ມີຄັບ ນ້ຳກ້ອນເບິດ. ເຂົ້າໄປໃກ້ໆ. ຕໍ່ກັບເຮົາຈຶ່ງຂຸດເຂົ້າໄປພຸ້ນແຫຼະເນາະ. ໂດຍ. ຂຸດແປງເຂົ້າໄປໃນພຸ້ນ. ຂຸດນັ້ນແຫຼະ. ໝ່ອງເຂົາແທກນັ້ນແຫຼະ. ໝ່ອງຫຼັກຫັ້ນແຫຼະເນາະ. ໂດຍ ໝ່ອງຫຼັກແລ່ນເຮົາຫັ້ນແຫຼະ. ພໍດີແລ້ວ ເຮົາໄດ້ດິນຕົວນີ້ຖົມລົງໄປພຸ້ນເນາະ. ໂດຍ. ຍູ້ເຂົ້າໄປໃກ້ໆອີກລະ. ທາງນ້ອງໄມ້ມາຍູ້ກໍໄດ້ລູກ ດຽວຈັ່ງຂຸດກໍໄດ້. ຜູ້ນີ້ຊວນນະ ຜູ້ນີ້ ອັນນີ້ກໍໄດ້. ເອົາ ນ້ອງທາຍ ຄ່ອຍເດີ ໝາກຈົກມັນແໜ້ນດີບໍ່? ບໍ່ໄດ້ລ່ອນບໍ່? ລະວັງໝາກຈົກລ່ອນເດີ. ແມ່ນໆ. ຄ່ອຍໄດ້ ລະມັດລະວັງເນາະ. ເອົາ ເຮັດ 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 ໂອ້ ເອົາ ລຳລົງ. ດີແລ້ວ ໄລ່ດິນແຖວເທິງພຸ້ນມາ ລົງມາປັບແຖວລຸ່ມພີ້ອີກນີ້ ພຽງໄປຫຼາຍອີກນີ້ພີ່ນ້ອງເອີຍເນາະ. ຄືຢູ່ ຄືຢູ່. ຢ້ານຢູ່ນີ້ແຫຼະມື້ນີ້ພີ່ນ້ອງເນາະ ຈົນຄ່ຳພຸ້ນແຫຼະ ເພາະວ່າຊິອອກໄປທາງນັ້ນ ຢ້ານຝົນຕົກຮຳລະທາງ ເຂົ້າໄປທາງເມືອງນອງກະ ທາງມັນຢາກເປື້ອນແດ່. ຢູ່ນີ້ແຫຼະ ມື້ອື່ນພຸ້ນແຫຼະ ຈັ່ງວ່າກັນ. ໃຊ້ຢູ່ດິນແບບນີ້ນີ້ ມັນຊິແໜ້ນໄວເນາະອ້າຍເນາະ. ໂດຍ. ມັນອັນນີ້ໄດ໋ ດິນມັນໃຊ້ຢູ່ດິນຢູ່. ໄປເນາະ ຂຸດເຈີນລົງມາແຕ່ພຸ້ນລະ. ໂອ້ ລໍ້ມີອັນດຽວບໍ່ອ້າຍ? ໂດຍ. ບໍ່ມີ ອັນນີ້ກໍຢືມເດ້. ອໍ ອັນນີ້ກໍຢືມເພິ່ນບໍ່? ນີ້ກໍຢືມນີ້ ນີ້ຂອງເຮົາ. ຕົວນັ້ນກໍຢືມ ນັ້ນກໍຢືມ. ຄັນວ່າມີລໍ້ສອງອັນນີ້ຊິໄວຢູ່ເນາະ. ໂດຍ. ລໍ້ນີ້ກໍແຕກຫົກແຕກສິບ ນັ້ນ ເນາະ ນັ້ນເນາະ ຂຸດປັບມາຈົນຮອດແດນເຮົາພຸ້ນແລ້ວເນາະ. ໂດຍ. ພໍດີແລ້ວເອົາດິນຕົວນີ້ໄປອັນນີ້ນຳ. ເອົາແລ້ວພາ ຄັນວ່າເພິ່ນໄຖໃຫ້ຮອດພີ້ນີ້ໄຄຢູ່ເນາະ. ໂດຍ. ເພິ່ນບໍ່ເຮັດໃຫ້. ໂອ້ ນະ ຊ່ອຍກັນເນາະ ສາມແມ່ລູກ. ທາງນ້ອງໆເພິ່ນນີ້ບໍ່ເຮັດບໍ່ໄດ້ຫຼອກເນາະ. ແມ່ນຢູ່. ທາງໜຶ່ງກໍຖືກອັນບ່ວງຕົວນີ້ແລ້ວ. ເນາະ ໄດ້ແລ້ວຫາບາດນີ້ເນາະ. ຈ້າງກໍເປັນຊ່ຳລໍ້ກັນເນາະ. ເອົາ ເອົາອັນ ເອົາໝາກຈົກມາເຄຍລູກບາດນີ້ ໝາກຈົກຫາມາເຄຍ. ຈົກນຳນ້ອງທາຍຫັ້ນກໍໄດ້ ເອົາມາເຄ່ຍ ເຄ່ຍສາໆລົງໄປພຸ້ນແຫຼະ. ພັງເລີຍບໍ່? ຂຸດເລີຍກໍໄດ້ອ້າຍ ເຈົ້າຂຸດເລີຍກໍໄດ້ ເອົາຂຸດລົງອີກກໍໄດ້ ເອົາຂຸດລົງເລິກໆໂລດ. ເຮົາຢາກໂຊນໂຕນີ້ ເຮົາຢາກຝັງເລິກໆແດ່ຈັກໜ້ອຍເນາະ. ຂໍແຕ່ວ່າໃຫ້ມັນມີຫຼັກຢູ່ນະ ແລ້ວກໍໄດ້ ເອົາລົງເລິກໆໂລດ. ໂອ້ຍເນາະ ຄັນວ່າໄຖປາດໄປນີ້ກໍສະບາຍເດ້ເນາະ. ສະບາຍແຫຼະ. ນີ້ໂດດມັນບັກລະລາຍໜຶ່ງ. ຕະກີ້ບໍ່ນາງາມ ຕອນໄຊຍະມັນຢູ່ນະ. ອັນນີ້ບໍ່ໄດ້ແມ່ນຄົນໄຊຍະປັບບໍ່? ບໍ່ແມ່ນ ຄົນແຖວບ້ານສະມູນ. ອໍ ຄົນບ້ານສະມູນ. ຄົນໄຊຍະເບິ່ງເຮືອນນາງງາມ. ເຈັດປະຕູເຈັດປີກໍງາມ ມັນປັບ. ມັນກໍນີ້ກໍຜູ້ຂັບລົດຜູ້ວັກ ຍັງແບບບໍ່ມືອາຊີບປານໃດເນາະ. ເອົາລະ ໂຊນໂຕນີ້ເຮົາຢ່າເອົາເລິກໆແດ່ຈັກໜ້ອຍ ເພາະວ່າມັນຢູ່ທ້າຍສຸດໝູ່. ເສຍຫຍ້າແລ້ວລະບໍ່ເຈົ້າ? ຍັງ. ຍັງຢູ່. ໂດຍ. ອໍ ໄປຕອນເຊົ້າເນາະ. ຕອນເຊົ້າ ຕອນເຊົ້າກັບຕອນທ່ຽງເນາະ. ປັບໜ້າດິນອີກ. ຕອນແລງກໍມາບຸກໂຕນີ້ເນາະ. ໂດຍ. ສະຫຼັບໝູນວຽນຊ່ອຍກັນເນາະ. ໂດຍ. ເຮັດມື້ໜຶ່ງກໍສອງວຽກນັ້ນແຫຼະ. ເຂົ້າໄປ ໂດຍ. ປີນີ້ກໍບໍ່ຫົກນະ. ໃຫ້ງານ ດີເຮັດປີນີ້. ອ່ະເນາະ ຫັ້ນແຫຼະ ຂຸດນີ້ລົງຈັກໜ້ອຍກໍໄດ້ແລ້ວອ້າຍ ບັດນີ້ ແລ້ວກໍເອົາຫຼັກມາລົງເຮົາ. ໃຄຢູ່ອາກາດມັນເຢັນເນາະ. ຜ້າບັດຜ້າອີເງາະຊ້ຳອັນນີ້ເນາະ ພັນກະ ຄັນຜ້າທຳມະດາໃຄຢູ່ເນາະ. ອໍ ຈົກລອນ ໄດ້ບໍ່ ພັນອີກ. ໂອ້ ຄ່ອຍເດີ ມັນໜຽວແທ້. ເຮັດ ໄປ ບັດນີ້ເອົາລາວຄູອອກໄປຝັ່ງພຸ້ນກ່ອນ. ແມັດ 80 ເນາະ. ໂດຍ. ອ່ະ ຄ່ອຍເດີເນາະ ໜັກເດ້. ອ່ະ ໂຈມຊ່ອຍແມ່ເຈົ້ານີ້. ມາ ມາ ມາ. ຕຸ້ມ ອ້າວ ໂອເຄ ເອົາ ໝູນ ໝູນ ບາດນີ້ອ້າຍ ໝູນ ໝູນອີກໜ້ອຍໜຶ່ງ ໝູນແລ້ວກໍເຮັດຕັ້ງຕຸ້ມໂລດ ມັນຈັ່ງແໜ້ນ. ເອົາເຈົ້າຍົກຂຶ້ນແລ້ວເຮັດຕຸ້ມໂລດເດ້. ຕິດບໍ່? ຕິດ ຕິດບໍ່? ໂອ້ ຫັ້ນ ມັນບ້ຽວເດ້ນີ້ເນາະ. ມັນບ້ຽວເດ້ນີ້. ມັນບ້ຽວເດ້ເນາະ. ເອົາຜ້າພັນອອກກ່ອນເນາະ ພັນຫາງໄມ້ ມັນຕິດຫາງໄມ້. ແລ້ວລູກ. ເອົາໂຕນີ້ຫັນໄປພຸ້ນໄດ້ເດີ. ໂດຍ ໂດຍ. ຫັນໂຕນີ້ຫັນໄປ ໂດຍ ຫັນໄປພຸ້ນ ຫຼືວ່າຫັນໄປທາງນີ້ນະ ມີສອງລ້ານ. ເອົາ ເຮັດ ໃຫ້ພັນໂຕນັ້ນອອກກ່ອນ ເປັນຫຍັງ ພັນໂຕຮາກນະອອກກ່ອນ. ເອົາ ບາດນີ້ ເອົາ ແປງໃໝ່ ແປງໃໝ່ເນາະ. ແປງໃໝ່. ເອົາຕະຕະລີ ໃຫ້ມັນຕົງຫັ້ນແຫຼະ ມັນຊື່ເນາະ ມັນຈະງາມ. ໃຫ້ມັນດຶງໄປພຸ້ນແຫຼະ. ເອົາ ຄ່ອຍປັບເອົາຫັ້ນແຫຼະ ໄດ້ຢູ່ດອກ. ຄຶ້ມແທ້ ບໍ່ແມ່ນຝົນຊິມາແລ້ວບໍ່ຈັກນີ້. ໄກຮັບໄດ້ເນາະ ກະແຈລົດ ໄດ້ຢູ່. ເນາະ ເອົາ ຊວນໆເນາະ ອີກຈັກໜ່ອຍ. ເພື່ອຊິແລ້ວນີ້ກໍ ໂອ້ ເຫິງເຕີບຢູ່ດອກນີ້ກະ. ໂອ້ຍ ໂຕຂ້າງຫຼັງພີ້ນຳອີກ ໂຕປັບໂຕນີ້ອີກ ຂອງອ້າຍໂຕນີ້. ຊ່ອຍວຽກ. ຫຼານເນາະ. ໂດຍ ຫຼານ. ມັນກະດິນຢູ່ເຮືອນຢູ່ກະ ດິນຢູ່ກະບໍ່ມີແລ້ວ. ຫຼານສາວເນາະ. ໂດຍ ຫຼານສາວ. ເອົາ ຂຸດອອກມາບາດເຮັດ ນີ້ແຫຼະ ເຮົາຢາກໃຫ້ມັນແໜ້ນ ມັນໝັ້ນຄົງຢູ່ສຸດທ້າຍນີ້. ເຮົາບໍ່ຕ້ອງໃສ່ປູນກໍໄດ້ ແຕ່ວ່າຂໍໃຫ້ເຮົາຝັງແລ້ວເຮົາຕຳໃສ່ແໜ້ນໆ ເອົາດິນໃສ່ ຂຸດຕຳໃສ່ຄັກໆໂລດ. ອໍ ມື້ວານນີ້ເຈົ້າມາເຮັດອັນນີ້ເນາະ. ໂດຍ. ໂອ້ ດີ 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 ດີມາກເລີຍ ດີມາກເລີຍ. ເຮັດ ແລ້ວກໍບໍ່ ແຕ່ເຮົາປັບເອງນັ້ນແຫຼະ. ແລ້ວກົດເອງນັ້ນແຫຼະ ປັບ ເອົາແລ້ວເນາະ ປັບເອົາແຖວນີ້ແຫຼະນີ້ໄປເນາະ ມັນກໍງາມເອງ. ຄ່ອຍຖົມຄ່ອຍອັນນັ້ນແຫຼະ. ຕອນເຊົ້າເຮົາກໍໄປເຮັດວຽກສ່ວນໂຕເຮົາເນາະ. ໂດຍ. ແລ້ວກໍຊ່ວງທ່ຽງມາກໍມາກິນເຂົ້າ ແລ້ວກໍຕອນແລງກໍມາຕໍ່ຢູ່ພີ້ເນາະ. ໂດຍ. ພໍໄດ້ອັນໂຕນີ້ນຳແດ່. ວ່າສອງວຽກ ສອງວຽກເນາະ ຄັນຊິເວົ້າກະ ວ່າເຮັດໂຕນີ້ກະບໍ່ປະ ໂຕນັ້ນກະບໍ່ປະ. ເຮັດໄປແລ້ວ. ດຶງເອົາໂລດເວີຍ ເອົາ ດຶງເອົາໂລດ. ມື້ວານນີ້ກະຈົນ 6 ໂມງເລີກຢູ່ນີ້ ຢູ່ນີ້ບໍ່? ໂດຍ. ອໍ ເຮົາວັດຂຶ້ນໄປເມືອງນອງມື້ວານນີ້. ໂດຍ. ບໍ່ໄດ້ເຂົ້າມາຕອນແລງ ເມືອງນອງພຸ້ນ ພີ່ນ້ອງກໍຖາມມາຫຼາຍຢູ່ ວ່ານີ້ວ່າຢາກເບິ່ງເຂດຂອງທາງນ້ອງມາຍນ້ອງທາຍ ເລື່ອງໜ້າດິນປັບໜ້າທາງອີກແດ່ວ່າຊັ້ນ ຢາກຮັບຢາກຊົມຢາກເບິ່ງ. ແຕ່ມື້ວານນີ້ໄປເມືອງນອງ ມື້ນີ້ອາດຈະບໍ່ໄດ້ເດີນທາງ ມື້ນີ້ເບິ່ງນຳກັນເບິດມື້ມື້ນີ້ພີ່ນ້ອງເນາະ. ເອົາ ເຮັດ ເອົາ ຕົງແລ້ວບໍ່ບາດນີ້? ເອົາ ຄືວ່ານີ້ ໄດ້ແລ້ວບາດນີ້ ຕັ້ງໂລດ ເຈົ້າຍົກຂຶ້ນເຮັດຕຸ້ມບາດໜຶ່ງເດີ ຍົກຂຶ້ນເຮັດທັງນະ ເຮັດຕຸ້ມໂລດ. ໄດ້ອີດອກເນາະ ເອົາລອງເບິ່ງ. ເຮັດໂຈມນະ ເຮັດທາງຕຸ້ມໂລດ ໄດ້ບໍ່? ໂຈມບໍ່ໄດ້ບໍ່? ບໍ່ໄດ້ກະຊຽນເອົາຊັ້ນກະ. ບໍ່ໄດ້ແລ້ວ ຊຽນເອົາ ຊຽນເອົາອ້າຍບາດນີ້. ໝູນມາບາດນີ້ ໝູນມາພີ້ ໝູນມາຊ້າຍພີ້ ໝູນ ໝູນ. ໂອເຄ ເອົາ ພິກຂຶ້ນໄປເລີຍບາດນີ້. ເອົາ ເອົາລະ ຖົມເລີຍບາດນີ້. ໄດ້ແລ້ວ ໄດ້ການແລ້ວຮະ. ເອົາ ເຄຍຂີ້ດິນເຂົາເລີຍ. ໄອ້ຊວນໃສ່ ພັກມັນໝຸດເລີຍ. ໄດ້ແລ້ວ ໄດ້ແລ້ວ ເບິ່ງຫາ ຍັງອຽງຢູ່. ໝູນມາອີກໜ້ອຍໜຶ່ງອ້າຍ ໝູນພຸກມາພີ້ ພຸກມາພີ້. ບໍ່ ບໍ່ ຊິກໄປພຸ້ນ ໄປອີກ ອີກໜ້ອຍໜຶ່ງ. ໂອ້ຍ ຫຼາຍໂພດ ໃຫ້ມັນເຊິງນີ້ ອີກໜ້ອຍໜຶ່ງ ກັບມາພີ້ໜ້ອຍໜຶ່ງ. ໂອເຄ ເອົາ ໄດ້ເດີລູກບາດນີ້. ມາກ່ອນ ຢອງໃນຢອງ. ແລ້ວເຮົາເອົາໄມ້ນັ້ນຕຳບາດນີ້ ຕຳ ຕຳໃສ່ມັນຈັ່ງແໜ້ນເນາະ ໃຫ້ພໍ່ຈະຊວນກໍໄດ້. ຊຸດຊວນເຂົ້າໄປທາງໃນນຳ ແມ່ອ້າຍຜູ້ຟັງນະ ຂ້າງທາງພຸ້ນ ແລ້ວກໍເອົາສົນອັນນີ້ຕຳບາດນີ້. ຮັບຮອງບາດນີ້ບໍ່ມີລົ້ມ. ມັນຈະເປັນຫຼັກຕົງທີ່ວ່າ ຖ້າວ່າເຮົາມີເງິນມີຫຍັງ ເຮົາກໍຊື້ເອົາຫຼັກແບບນີ້ມາເລີຍບາດນີ້ ອະນາຄົດຂ້າງໜ້ານະ. ໂດຍ. ຕອນທີແລກວ່າຊິຫາຫຼັກສັ້ນມາ ແລ້ວ ໂອ້ ຄັນຫຼັກສັ້ນມານີ້ມັນກໍບໍ່ຄັກປານໃດ ເອົາຍາວເລີຍດີກວ່າ. ສີ່ຈຸດ ຫຼັກນີ້ກໍຫຼັກລະ 120,000. ໂອ້. ນີ້ຢູ່ນີ້ແຫຼະ ນີ້ຢູ່ບ້ານສະແລວນີ້. ເອົາ ຕຳມັນເບິ່ງ. ຄືແລ້ວ ຄືແລ້ວບາດນີ້. ຄັນວ່າຝົນຕົກແລ້ວ ຄັນວ່າມັນ ມື້ໜ້າຄັນວ່າເຈົ້າມາບາຍເບິ່ງສີຄົວ ເຈົ້າກໍເອົາດິນໃສ່ເດີອ້າຍເດີ. ໂດຍ ໂດຍ. ດິນໃສ່ກໍຕຳອີກ ແລ້ວມັນກໍຊິແໜ້ນແລ້ວບາດ. ໂອ້ຍ ແລ້ວນີ້ຖາວອນແລ້ວ. ໂອເຄແລ້ວບາດນີ້ ໄດ້ແລ້ວຮະ. ຖາວອນແລ້ວ ຫຼັກໃໝ່ກໍຍັງ ມັນປວກມັນຍັງຕິດ. ແມ່ນ. ນີ້ກໍຖາວອນແລ້ວ. ນີ້ຈົບແລ້ວນີ້ນະ ສຸດແລ້ວ. ມີແຕ່ວ່າຄັນບໍ່ຈົບກໍແມ່ນວ່າຫາຫຼັກໃໝ່ມາເພີ່ມອີກ. ໂດຍ. ຝັງຫຼາຍຍ້າຍໄປແລ້ວນີ້. ໂອເຄ ເອົາ ໄດ້ແລ້ວບາດນີ້. ແໜ້ນແລ້ວ ແໜ້ນແລ້ວບາດນີ້ເນາະ. ຫຼັກນີ້ ຫຼັກນີ້ ນີ້ທັງ ໃຊ່ອ້າຍ ອີກຫຼັກໜຶ່ງເນາະ ໃສ່ອັນ ມາຕົວນີ້ແດນ. ເອີ ເອົາ ຢ້ານ ທາງ ຢ້ານລົດຫັ້ນແຫຼະ ເວລາລົດມັນເຂົ້າມາກະ ຢູ່ແຖວນີ້ແຫຼະເນາະ ມື້ນັ້ນເນາະ. ໂດຍ. ເພາະວ່າຫຼັກຕົວນີ້ມັນຢູ່ນີ້ເດ້. ໂດຍ. ເອົາ ຂຸດໂລດລະ. ຢູ່ນີ້ບໍ່? ໂດຍ ແຖວນີ້ແຫຼະ ໝ່ອງຫຼັກນີ້ແຫຼະ ແຖວນີ້ແຫຼະ ເຮົາເບິ່ງ. ເຂົ້າ ລົດເຂົ້າໄດ້ບໍ່ຕິ? ບ່ອນນີ້ເນາະ ຢ່າມັນລົດ. ບໍ່ແລ້ວເຮົາກໍປັບຕົວນີ້ແລ້ວບໍ່? ໂດຍ ເອົາຕົວນີ້ແຫຼະ. ຫັ້ນແຫຼະ ເບິ່ງເຊິ່ງມັນມາພຸ້ນລະ ອາດຈະແມ່ນແຖວນີ້ແຫຼະ. ນີ້ແຫຼະ. ເອີ. ກໍບໍ່ໄດ້ເຊີງນະ ແບບສີ່ສາມຫຼ່ຽມດິນຕົວນີ້. ແດນຕົວນີ້ ວ່າແດນຕົວນີ້ກໍ ອັນນີ້ກໍບ່ອນນີ້ນັ້ນແຫຼະ. ບ່ອນນີ້ແຫຼະ ບ່ອນນີ້ແຫຼະ. ເອົາ ເອົາລະເນາະ ໄດ້ກໍໄດ້. ໂອ້ ອ້າຍໂຕ ເອົາ ໂຕ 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 ເອົາມາໃຫ້ຖ່າຍ ໂຕ ໂຕ ໂຕ. ຮະ ເອົາຫຍັງເກາະ? ເອົາຈົກ. ອໍ ເອົາ ເອົາໝາກຈົກມາຂຸດກ່ອນເນາະ. ໂດຍ. ໄປລົງໃນຫຼັກນີ້ ພໍ່ຕູ້ 7 ປີບໍ່? ຫຼາຍຄົນຊ່ອຍກັນ ພໍ່ຕູ້ 7 ປີ ແລ້ວກໍ ນ້ອງນ້ຳ ນ້ອງນ້ຳ ແລ້ວກໍທັງ ນ້ອງນ້ຳ. ເອີ ຫຼາຍຄົນຊ່ອຍກັນ. ເອົາ ຫຍັບອອກໄປ ຢ້ານຈົກຫຼອນເດ້ ຖອຍອອກມາກ່ອນ. ສອງຄົນ. ເອີ ທາງນ້ຳ ທາງພໍ່ຕູ້ 7 ປີ. ເອົາຂຸດຫັ້ນແຫຼະເນາະ ເອົາຫຼັກມັນມາ. ໃຊ້ຢູ່ດິນມັນອ່ອນໜ້ອຍເນາະ. ໂດຍ. ອັນນີ້ກໍເອົາເລິກໆໂລດ ປະມານ 50 ເຊັນພຸ້ນແຫຼະ ຈັ່ງຢູ່. ເອົາ ດຽວລໍເອົາຕົວນີ້ລົງເບິ່ງນຳກັນອີກໜ້ອຍໜຶ່ງ. ໂອ້ ເອົາ ເອົາເສົາໄປແລ້ວບາດນີ້ພີ່ນ້ອງ. ເອົາ ເນາະ ເອົາ ຝົງລົງກ່ອນບາດນີ້. ອ້າວ ໂອເຄ ມາໃສ່ ລະວັງຕີນເດີ. ຕິດເສື້ອບໍ່? ມັນເກາະເສື້ອໄດ້ຫັ້ນເນາະ. ເອົາ ເອົາ ເນາະ ອີກໜ້ອຍໜຶ່ງກໍໄດ້ແລ້ວອ້າຍເນາະ. ໂດຍ. ນີ້ກໍປະມານ 50-60 ເຊັນນີ້ກໍຢູ່ແລ້ວ ແໜ້ນແລ້ວ. ຕົວນີ້ກໍບັດແລ້ວເຮົາຈັ່ງຂຸດປັບແລ້ວເຄຍມານີ້ເນາະ. ໂດຍ. ໂພນນີ້ກໍຄ່ອຍສະໄປ. ສະແລ້ວ. ອັນນີ້ກໍໃຫ້ເຂົາຢູ່ ແຕ່ວ່າເສຍດາຍຂອງນ້ອງນ້ຳນັ້ນເດ້. ໂດຍ. ມັນກໍປູກໝາກອຶໝາກນັ້ນກີ້. ເອີດ ບາດນີ້ຮຽບຮ້ອຍແລ້ວເນາະ. ເອົາ ເສົາສຸດທ້າຍ. ຮູ້ສຶກວ່າຝົນກໍຄືເລີ່ມຢອດລົງມາແລ້ວເດ້ນີ້ເນາະ. ເອົາ ທາງຕົ້ມໂລດແລ້ວກໍ ເອີ ເອົາ ບາດນີ້ເຄຍລົງເລີຍ. ສະລົງ. ໄອ້ໂກບເອົາຈອກເອົາໃສ່ເກາະ ເກາະ ເອົາ ເຂຍລົງເນາະ ເຂຍລົງກໍຫາໄມ້ມາຕຳໄວ້ບາດນີ້ ແໜ້ນແລ້ວບາດນີ້ພີ່ນ້ອງເອີຍເນາະ. ເອົາເນາະ ນັ້ນແຫຼະ ບາດນີ້ຖືວ່າເສົາເຮົາກໍຕິດຕັ້ງເປັນທີ່ລຽບຮ້ອຍ ລຽບຮ້ອຍພີ່ນ້ອງເນາະ ຝັງ ມີແຕ່ວ່າດຽວຍັງບໍ່ທັນໄດ້ໄປພີ່ນ້ອງເນາະ ດຽວຕິດຕາມເບິ່ງນຳກັນອີກ ປັບໜ້າດິນເນາະ ວ່າລາວຊິຂຸດໄປທາງໃດແດ່ ທາງພໍ່ນ້ອງມາຍ ຊ່ອຍນຳກັນຢູ່ນີ້ແຫຼະພີ່ນ້ອງເອີຍເນາະ. ເພື່ອຊິເອົາດິນມາເທິງພຸ້ນລົງມາແຖວນີ້ກໍ ໂອ້ ຫຼາຍເຕີບຢູ່ດອກພີ່ນ້ອງເອີຍເນາະ. ເອົາ ໂອເຄເນາະພີ່ນ້ອງເນາະ ຄລິບນີ້ກໍຊິໄດ້ລາພີ່ລານ້ອງໄປກ່ອນເດີພີ່ນ້ອງເນາະ ດຽວມາຕໍ່ກັນໃນຄລິບໜ້າເນາະ ດຽວເບິ່ງນຳກັນອີກພີ່ນ້ອງເນາະ ຊີ້ແຈງເບິ່ງນຳກັນນີ້ແຫຼະເນາະ. ຟ້າຝົນກໍຮູ້ສຶກວ່າເລີ່ມນີ້ແຫຼະພີ່ນ້ອງເອີຍ ປ່ອຍປາຍລົງມາເລີຍເນາະ. ໄປ ຄລິບນີ້ກໍນີ້ແຫຼະພີ່ນ້ອງເນາະ ພົບເຈີກັນໃໝ່ ຫຼືວ່າລາໄປກ່ອນເນາະ. ບາຍບາຍເດີພີ່ນ້ອງເດີ ສະບາຍດີ.